ນແບບສຶກສາດ້ວຍຕົນເອງ ເປັນວິທີສອນທີ່ເປີດໂອກາດໃຫ້ຜູ້ຮຽນໄດ້ສຶກສາຫາຄວາມຮູ້ຈາກແຫຼ່ງວິຊາດ້ວຍຕົນເອງ ໄດ້ແກ່ ການສຶກສາຈາກໜັງສື ແລະ ການສຶກສານອກສະຖານທີ່. ຈຸດປະສົງຂອງວິທີສອນແບບສຶກສາດ້ວຍຕົນເອງນີ້ ແມ່ນເພື່ອໃຫ້ນັກຮຽນເກີດການຮຽນຮູ້ດ້ວຍຕົນເອງ ພາຍໃຕ້ການດູແລ ແລະ ການແນະນຳຂອງຄູ, ເພື່ອໃຫ້ນັກຮຽນໄດ້ມີໂອກາດແກ້ໄຂບັນຫາດ້ວຍການສະແດງຄວາມຄິດເຫັນໃນກຸ່ມ ແລະ ຫາຂໍ້ສະຫຼຸບ. ຂັ້ນຕອນຂອງວິທີສອນແບບສຶກສາດ້ວຍຕົນເອງ ມີສາມຂັ້ນຕອນຄື ຕອນທີໜຶ່ງ ຈັດນັກຮຽນເປັນກຸ່ມ ຫຼື ອາດເປັນຜູ້ຮຽນຄົນດຽວ ສຶກສາຄົ້ນຄວ້າຕາມລຳພັງ ໂດຍມີຫົວຂໍ້ໃຫ້ໄປຄົ້ນຄວ້າ. ຂັ້ນຕອນທີສອງ ຄູກະຕຸ້ນໃຫ້ນັກຮຽນສະແດງຄວາມຄິດເຫັນ ແລະ ໃຫ້ຄຳແນະນຳ ໃຫ້ມີການຮ່ວມມືໃນການວາງແຜນທີ່ຈະສຶກສາຄົ້ນຄວ້າໃນເລື່ອງຕ່າງໆ, ດູແລ ແລະ ໃຫ້ຄວາມຊ່ວຍເຫຼືອໃນການສຶກສາຂອງນັກຮຽນແຕ່ລະຄົນ, ຈັດຫາ ແລະ ສະເໜີແນະນຳແຫຼ່ງຄວາມຮູ້ ໄດ້ແກ່ ອຸປະກອນໜັງສື ແລະ ສິ່ງພິມອື່ນໆທີ່ນັກຮຽນຈະຕ້ອງໃຊ້. ຂັ້ນຕອນທີສາມ ຫຼັງຈາກສະແດງຄວາມຄິດເຫັນ ແລະ ປະຕິບັດກິດຈະກຳທີ່ເນັ້ນການສຶກສາດ້ວຍຕົນເອງແລ້ວ, ນັກຮຽນຂຽນຜົນການລາຍງານ. ຂັ້ນຕອນທີໜຶ່ງ ຂັ້ນຕອນນີ້ ຄູຈະແບ່ງນັກຮຽນອອກເປັນກຸ່ມຕາມທີ່ເໝາະສົມ. ນັກຮຽນຈະປະຕິບັດຕາມທີ່ຄູບອກ. ຄູຈະສະເໜີບົດຮຽນທີ່ຈະຮຽນ. ນັກຮຽນຟັງຄູສະເໜີບົດຮຽນ. ຄູຈະຢາຍໃບບົດຮຽນ ຫຼື ໃບຄວາມຮູ້ໃຫ້ນັກຮຽນ. ນັກຮຽນຈະອ່ານໃບຄວາມຮູ້ ແລ້ວນັກຮຽນກໍຈະຖາມອາຈານ ຫາກມີຂໍ້ຂ້ອງໃຈໃນໃບບົດຮຽນ. ຂັ້ນຕອນທີສອງ ຂັ້ນຕອນນີ້ ຄູຈະເປັນຜູ້ຢາຍອຸປະກອນ ແລະ ນັກຮຽນຈະສຳຫຼວດອຸປະກອນການທົດລອງ. ຫຼັງຈາກນັ້ນ ຄູຈະຢາຍໃບກິດຈະກຳ. ນັກຮຽນຈະອ່ານໃບກິດຈະກຳ ແລະ ກຽມທີ່ຈະປະຕິບັດການທົດລອງ. ຄູຈະໃຫ້ຄຳແນະນຳການທົດລອງ. ນັກຮຽນຈະປະຕິບັດການທົດລອງ. ຄູຈະສັງເກດຄວາມເອົາໃຈໃສ່ ແລະ ຄວາມສາມັກຄີກັນໃນການທົດລອງ. ສັງເກດການສົນທະນາລະຫວ່າງນັກຮຽນກັບນັກຮຽນ. ນັກຮຽນຈະສັງເກດ ແລະ ບັນທຶກຜົນການທົດລອງ. ຄູຈະໃຫ້ແຕ່ລະກຸ່ມຂຶ້ນລາຍງານການທົດລອງທີ່ຕົນເອງໄດ້ເຮັດ. ນັກຮຽນແມ່ນຕາງໜ້າແຕ່ລະກຸ່ມຂຶ້ນລາຍງານອະທິບາຍການທົດລອງຂອງກຸ່ມຕົນເອງ. ຄູຈະຟັງແຕ່ລະກຸ່ມອະທິບາຍຜົນການທົດລອງຂອງຕົນເອງທີ່ໄດ້ປະຕິບັດຕົວຈິງມາ. ຂັ້ນຕອນທີສາມ ຂັ້ນຕອນນີ້ແມ່ນຄູຈະໃຫ້ແຕ່ລະກຸ່ມຂຽນລາຍງານສົ່ງຄູ. ນັກຮຽນແມ່ນແຕ່ລະກຸ່ມຈະສະຫຼຸບຜົນການລາຍງານແລ້ວຂຽນສົ່ງຄູ.